ຕອນນີ້ໄດ້ເຂົ້າມາຂ້າງໃນແລ້ວພີ່ນ້ອງເນາະ. ໜ້າທາງກໍຈະຖືກຢູ່ 22 ແມັດເນາະ ຕາມທີ່ເພິ່ນວ່າ 22 ແມັດ. ມຸງເບື້ອງໜ້າໄປທາງ ເບິ່ງອັນພູເຂົາພີ່ນ້ອງ ເປັນພູພະນັງເນາະ ອັນນັ້ນນະ. ຕົ້ນໄມ້ຂ່າ ໂອ້ໂທ້ ຕົ້ນບັກໃຫຍ່ພີ່ນ້ອງເອີຍເນາະ. ມາເບິ່ງຕົວຈິງເລີຍມື້ນີ້ ໄດ້ມາເບິ່ງຕົວຈິງເລີຍ. ນີ້ ໜຶ່ງຫ້ອງນອນ ເປັນຫ້ອງແອ ປູກະເບື້ອງ ດອກໄຟ. ອັນນີ້ບ່ອນຈອດລົດເນາະ ຈອດລົດ. ຫ້ອງນ້ຳໜຶ່ງຫ້ອງ ສອງຫ້ອງ. ມາເບິ່ງນຳກັນເລີຍເດີແມ່ເດີ. ນີ້ ທຸກຊອກທຸກມຸມເລີຍ. ທາງນີ້ກໍຈະມີໜອງເນາະ ນີ້ ໂອ້ ລ້ຽງປາ ນ້ຳຖືວ່າບໍ່ຂາດເນາະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ກໍເປັນມື້ທີ່ຈະໄດ້ພາສາວລີອອກໄປເດີນທາງເນາະ ບ່າວເຟືອງອອກໄປເດີນທາງ ພາຄອບຄົວໄປເດີນທາງ ໄປຢ້ຽມຊົມດິນຕອນໜຶ່ງພີ່ນ້ອງເອີຍເນາະ ທີ່ວ່າເຂົາເຈົ້າຈະຂາຍຢູ່ 40 ພັນເນາະ ຫຼືວ່າ 40,000 ຫຼຽນ 40 ພັນຫຼຽນ. ກໍຖືວ່າມີ FC ທ່ານໜຶ່ງເພິ່ນໃຫ້ໄປເບິ່ງໃຫ້ແດ່ ເພິ່ນສົ່ງໃຫ້ເບິ່ງພີ່ນ້ອງ ແຕ່ບ່າວບຸນນຳກໍບໍ່ເຫັນເນາະວ່າ ໂອ້ ເພິ່ນໂພສຂາຍຫຍັງຕ່າງ ແຕ່ວ່າມີທາງຍາແມ່ທ່ານໜຶ່ງເພິ່ນຕ້ອງການຢາກໃຫ້ໄປເບິ່ງໃຫ້ແດ່ເນາະ ໄປຖ່າຍວ່າເປັນຈັ່ງໃດ ເປັນຕາເອົາບໍ່ ຢູ່ໃສ ແບບອີ່ຫຍັງຕ່າງ. ຕອນນີ້ບ່າວບຸນນຳກໍໄດ້ຕິດຕໍ່ຫາທາງເຈົ້າຂອງດິນ ແລ້ວເພິ່ນສົ່ງໂລເຄຊັນມາໃຫ້ ກໍຖືວ່າໄກພໍສົມຄວນພີ່ນ້ອງ 60 ກິໂລ ຈາກດົງຄຳຊ້າງໄປເນາະ. ກໍຖືວ່າລາຄານີ້ກັນເປັນເງິນບາດກໍຖືກຢູ່ 1,300,000 ບາດພີ່ນ້ອງເອີຍເນາະ. ເຮົາກໍຊິໄດ້ໄປເບິ່ງເນາະ ຖ້າວ່າທ່ານແມ່ເພິ່ນມັກ ແລ້ວກໍເພິ່ນຊິມາເບິ່ງ ແຕ່ວ່າຕອນນີ້ເພິ່ນຢາກໃຫ້ບ່າວບຸນນຳໄປເບິ່ງກ່ອນເນາະ. ບ່າວບຸນນຳກໍຈະໄດ້ໄປພາສາວລີແດ່ ບ່າວເຟືອງແດ່ ອອກໄປເປີດຫູເປີດຕາ ພາອ້າຍບຸນມີໄປທ່ຽວແດ່. ອ້າຍບຸນມີຈັ່ງໃດ ໂອ້ ຕັດຜົມໃຫ້ເອົາແທ້ວ່າເຈົ້ານີ້. ປາຍລົດກະບ່າວບຸນນຳໄດ້ແກະມື້ວານນີ້ພີ່ນ້ອງ ແກະເພື່ອໄປອັນນັ້ນເນາະ. ໂອ້ ແມ່ນຫຍັງ ຕົວສຽງດັງ ແກະໄປໃສ່ຂອບອັນພີ່ນ້ອງ ເອີ້ນວ່າຫຍັງເກາະ ກັນນ້ຳ ກັນຝຸ່ນ ຖືວ່າຮັກສາປາຍພີ່ນ້ອງເນາະ. ເພາະວ່າຄັນເຮົາບໍ່ໃສ່ຂອບອີ່ຫຍັງຕ່າງກັນ ແບບຊິລິໂຄນກັນຫັ້ນນະ ເວລາເຮົາລ້າງສີດເລັກສີດນ້ອຍ ສີມັນຈະໂຄະອີ່ຫຍັງຕ່າງຫັ້ນນະ. ບັດນີ້ກໍຖືວ່າຈົບບັນຫາໂຕນີ້ພີ່ນ້ອງເອີຍເນາະ ຖືວ່າແກະໄປໄວ້ນຳບ່ອນເພິ່ນເຮັດລະ ເພິ່ນເຮັດຂອບ ດຽວໄດ້ເບິ່ງ ແລ້ວກໍສາມມື້ເນາະ ເພິ່ນຈະນັດ. ພີ່ນ້ອງ ກຽມເຄື່ອງແລ້ວກໍກຽມເດີນທາງກັນ ໄປລີ ກຽມເດີ ໄປກຽມ. ໂອເຄ ຕອນນີ້ພວກເຮົາກໍກຽມລຽບຮ້ອຍ ກຽມແລ້ວເນາະ. ໂອເຄ ກຽມລະ ໄປທ່ຽວ ໄປກິນເຂົ້າຢູ່ນອກພີ່ນ້ອງເນາະ. ອັນນີ້ໂລເຄຊັນ 66 ກິໂລແມັດພີ່ນ້ອງເອີຍເນາະ ນີ້ ກໍວ່າຈະໄດ້ນຳໄປພີ່ນ້ອງເອີຍເນາະ ວ່າໄປເບິ່ງວ່າຊິຄືບ່ອນທີ່ໂຄສະນາບໍ່ ຕອນທີ່ເພິ່ນເອົາລົງທາງໂຊຊຽວເນາະ. ໄປ ພວກເຮົາກໍກຽມເດີນທາງພີ່ນ້ອງເອີຍ ພົບກັນແຕ່ລະໄລຍະເດີພີ່ນ້ອງເນາະ. ພີ່ນ້ອງເອີຍ ຫຼັງຈາກທີ່ເຮົາເຂົ້າມາຮອດນີ້ກໍຈະໄດ້ເຕີມນ້ຳມັນເນາະ ນ້ຳມັນເຮົາກໍຍັງຢູ່ຫຼາຍເຕີບເນາະ ແຕ່ວ່າເຕີມບໍ່ ເຕີມເຕັມຖັງເລີຍ ເຕີມຖັງ ປຕທ ນີ້ແຫຼະ. ເດີວ່າເຮົາຊິໄດ້ເຕີມເທົ່າໃດ ເຕີມເທົ່າໃດ. ນີ້ກະຊວງການເງິນ ເຂົາອອກທາງດຽວຢູ່ຕິ ເຮົາມາທາງນີ້ ອອກ ໂອ້ ມີທາງອອກເນາະ. ບໍ່ ເຮົາເຂົ້າທາງນີ້ ເຮົາອອກທາງນີ້ ທາງນີ້ ທາງນີ້ 100 ເມດ ນີ້ແຫຼະບ້ານນອກ ເຂົາວ່າ ເຮົາຕ້ອງເບິ່ງພະນັກງານຢູ່ໃສ ລ້ຽວຊ້າຍ ເຮົາຕ້ອງອອກທາງນີ້ ໂອ້ ແມ່ນແທ້ ຕ້ອງທາງເຂົ້າທາງອອກ. ເອົ້າ ມັນກໍ ອ້າວ ໄປໄດ້ເບິດທັງສອງ ນ້ຳມັນໝົດນ້ອງ. ໄອ້ຢາ ເຮັດແນວໃດ? ເອົາ ເຂົ້າຍັງຕື່ມ ແອັດຊັງໝົດ ກະສວນໝົດ. ໂອ້ my god. ລ້ຽວຊ້າຍ. ເອີ ເຮັດໄດ້ ເຮັດດີໆໄດ້ ນ້ຳມັນໝົດເດ້ນີ້. ທີ່ຈິງເຮົາອອກພຸ້ນກໍໄດ້. ເອີ ແມ່ນແຫຼະເນາະ. ໂທດຄ່ະ ໂທດຄ່ະ ເຮົາຕ້ອງຕາມລະບຽບກົດໝາຍໜ້ອຍໜຶ່ງຄ່ະ. ຈັ່ງຊັ້ນພີ່ນ້ອງ ຊອກເຕີມນ້ຳມັນກ່ອນບາດນີ້. ໂອເຄພີ່ນ້ອງ ແລ້ວເຮົາກໍມາໄດ້ປ້ຳນ້ອຍໆນີ້ພີ່ນ້ອງ ແຕ່ກໍເປັນປ້ຳ ປຕທ ຄືກັນເນາະ. ໂອ້ ລອງເນາະວ່າຊິເທົ່າໃດ. ຄໍແລນ ໝາກຄໍແລນ. ໂອ້ ໝາກໄຂ່ຄໍແລນ ໝາກກະຫຼາຍ. ອາໂລ ສະບາຍດີເດີ. ໂດຍ ແມ່ນແລ້ວເຈົ້າ. ຢູ່ອັນດົງຄຳຊ້າງເຈົ້າ ຢູ່ຮ່ອມ 10 ເຈົ້າ. ໂອ້ ໂດຍ ແຕ່ວ່າຕອນນີ້ນ້ອງອອກມາວຽກຢູ່ນອກກໍ ດຽວປະມານແລງໆພຸ້ນເດີ ເອົາຕອນແລງເນາະ 5-6 ໂມງເນາະ. ໂດຍ ໂດຍ ອ້າຍ ໂອ້ ຢ້ານແຕ່ນ້ອງບໍ່ຈື່ນີ້ ມັນຫຼາຍຄົນໂທ ອ້າຍພະຍາຍາມໂທຈວດຫານ້ອງເດີ ປະມານ 5-6 ໂມງ ອ້າຍໂທຫານ້ອງຕື່ມເດີ. ໂດຍ ໂດຍ ອ້າຍ ໂດຍ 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 ຂອບໃຈອ້າຍ. ເອົາເບິ່ງເທົ່າໃດເນາະ ເທົ່າໃດເນາະ ຕອນນີ້ 1,800,000 1,900,000 1,900,000. 1,900,000 ເທົ່າໃດ? 89. ອາໂລ ສະບາຍດີ. ໂດຍ ໂອ້ ໂດຍ ຢູ່ທາງໃດເນາະ? ຊຽງດາເນີ. ພໍດີຕອນນີ້ອອກມາວຽກນອກ ກໍເອົາເປັນອັນນັ້ນບໍ່ ເນາະ ສົ່ງຊື່ທີ່ຢູ່ບໍລິສັດຂົນສົ່ງໃຫ້ໄດ້ບໍ່? ຊິໄດ້ສົ່ງໃຫ້ທາງບໍລິສັດຂົນສົ່ງສົ່ງໃຫ້ກໍໄດ້. ຖືກຢູ່ 2 ລ້ານ ພີ່ນ້ອງເນາະ 2 ລ້ານເຕັມເນາະ. ເອົາ ພີ່ນ້ອງເອີຍ ຖືວ່າຖືກຢູ່ 2 ລ້ານເນາະ ພີ່ນ້ອງເນາະ. ໂອ້ຍ ສາຍບໍ່ຂາດສາຍຈັກເທື່ອ ພີ່ນ້ອງເອີຍ. ຈັ່ງຊັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນສັ່ງເອົາຢາ ຢາພວກເຮົາດັງ ພີ່ນ້ອງຜູ້ໃດເອົາໄປກິນກໍຖືກ ພີ່ນ້ອງເອີຍ. ດີໃຈນຳເນາະ. ນັ້ນນະ ພີ່ນ້ອງ ວ່າກັນຕໍ່ໄປເນາະ. ຕອນນີ້ເຮົາກໍມາຮອດນີ້ ພີ່ນ້ອງເນາະ ໂຮງແຮມດອນຈັນພາເລດ ມາທາງແຄມຂອງ ເສັ້ນທາງເຈົ້າອະນຸວົງເນາະ. ເຮົາຈະລັດອອກໄປທາງ ທາງກັບບ້ານເດ້ ພີ່ນ້ອງເອີຍເນາະ. ຝັ່ງນັ້ນກໍເປັນຝັ່ງໄທເຮົາ ພີ່ນ້ອງເອີຍເນາະ ນີ້ຝັ່ງໄທເຮົາ. ເອົາ ອັນນັ້ນໄທເນາະ. ແມ່ນ. ບໍ່ ຂ້ອຍຄິດມັນລາວ. ໄທ ຝັ່ງຂ້າມຂອງໄປເບື້ອງນັ້ນ. ແນ່ ລົດມາຂ້າງຫຼັງກໍແມ່ນລົດໄທເດ້ ເຫັນບໍ່? ລົດໄທ. ຖືວ່າຂ້າມໄປຂ້າມມາສະດວກສະບາຍ ພີ່ນ້ອງເອີຍເນາະ. ອັນນີ້ເສັ້ນທາງລຽບແຄມຂອງ ເສັ້ນທາງເຈົ້າອະນຸວົງນະ ເພິ່ນເອີ້ນນະ. ໄປພີ່ນ້ອງ. ພີ່ນ້ອງເອີຍ ມາຮອດນີ້ ອ້າຍເຟືອງວ່າເຮືອນແບບນີ້ຄັກນີ້ ເຮືອນນີ້ FC ວ່າຄັກບໍ່ ພີ່ນ້ອງເອີຍ ພຸ້ນນະ. ນີ້ກໍ ອ້າຍເຟືອງວ່າເຮືອນຫຍັງເກາະ? ເຮືອນບັກບານ ເຮືອນບັກບານ ເຮືອນລູກບອນ. ໂອ້ ອັນນີ້ຄືເອີ້ນເຮືອນໂດຣມອັນນີ້ນະ ເຮືອນໂດຣມ. ເອີຍ ບໍ່ແມ່ນເຮືອນບັກບານເດ້. ໂດຣມ. ໂທ້ ເຮັດຈັ່ງໃດຫື? ສາວລີ ຊິໄດ້ເຮືອນແບບນີ້ຫື? ເຮັດແນວໃດ? ເຮືອນບັກບານ ຄືອ້າຍເຟືອງວ່າ. ໂອ້ ໂອ້ ຄືຊິບໍ່ຕາຍ ອ້າຍເຟືອງວ່ານອນເຮືອນບັກບານ. ຕໍ່ອາຍຸ. ອັນນີ້ໄດ້ແບບນີ້ໄດ້ງາມບໍ່ ອ້າຍເຟືອງ? ນີ້ຕົວໜຶ່ງ ຕົວນີ້ ປ້ອນນີ້ບໍ່ງາມທໍ່ອັນນັ້ນ. ບໍ່ທໍ່ເຮືອນບັກບານ. ງາມ. ເອີ ເປັນອັນນັ້ນນະ. ໄປພີ່ນ້ອງ ບັດນີ້ໄຟຂຽວລະ ເດີນທາງມຸ່ງໜ້າຕໍ່ໄປ ຍັງ 50 ປາຍກິໂລຕອນນີ້. ມາຮອດນີ້ເນາະ ພວກເຮົາກໍຊິໄດ້ພຸ້ນ ຂຶ້ນເມືອທາງເມືອງສັງທອງ ພີ່ນ້ອງເອີຍເນາະ. ຍັງເທົ່າໃດ? ໂອ້ 25 ກິໂລແມັດ ສະແດງຍັງເຂົ້າໄປ ອີກ 300 ເມດ ລ້ຽວຊ້າຍ. ເຂົ້າໄປທາງເມືອງສັງທອງ ທາງກັບບ້ານເຮົາເດ້ພີ່ນ້ອງນີ້. ມາຮອດນີ້ ອັນນີ້ເປັນສີໄຄເກົ່າ ອັນເປັນເກົ້າລ້ຽວນະພີ່ນ້ອງເອີຍເນາະ. ເຮົາກໍຈະໄດ້ໂຄ້ງ ລ້ຽວຊ້າຍ ໄປທາງພຸ້ນພີ່ນ້ອງເນາະ. ມຸ່ງໜ້າໄປຫາ ໄດ້ພີ່ນ້ອງເອີຍ. ຂັບຕໍ່ໄປອີກ 35 ກິໂລເມດ. ຍັງ 35 ກິໂລເມດ ແລ້ວກໍຍັງຈະຮອດ 35 ກິໂລ ຕ້ອງແມ່ນອັນທາງລ້ຽວເຂົ້າພີ່ນ້ອງເອີຍ. ເບິ່ງສິລິນີ້ເນາະ. ຍັງ 48 ກິໂລແມັດທັງໝົດ. ໄປພີ່ນ້ອງເອີຍ ເດີນທາງຕໍ່ເນາະ ຮອດທາງແຍກພຸ້ນລະ ໄປພີ່ນ້ອງ ບາດນີ້ຍັງ 48 ກິໂລແມັດ 35 ກິໂລແມັດ ເຮົາໄດ້ລ້ຽວຂວາເບິ່ງນີ້ ຕ້ອງແມ່ນລ້ຽວຂວາເຂົ້າແຫຼະ. ໂອ້ ຄັນແມ່ນລ້ຽວຂວາເຂົ້າປານນັ້ນນີ້ບໍ່ໄດ້ ໄກ ໂອ້ແມ່ເນາະ ໄກເດ້. ຄິດວ່າຢູ່ຕິດກັບເສັ້ນທາງອັນເສັ້ນທາງຫຼວງໂຕນີ້ນີ້ນະ ບໍ່ແມ່ນໄດ໋ນີ້ນະ ເຂົ້າໄປນອກຫຼາຍເດ້ນີ້ ເບິ່ງນີ້ນະ. ແຕ່ນະ ເຮົາກໍນຳໄປຈົນມັນຮູ້ເນາະ. ຫາພີ່ນ້ອງ ແລ້ວເຮົາກໍຮອດສາມແຍກເຂົ້າໜອງແຕງ ອັນນີ້ນະເນາະ. ຈາກນັ້ນເຮົາກໍຈັ່ງຊິ ອັນນີ້ລັດເຂົ້າອອກທາງຕາດມູນ ໄປຊື່ໆນີ້ກໍຊິແມ່ນຂຶ້ນໄປໄຊຍະບູລີເຮົາ ພີ່ນ້ອງເອີຍເນາະ ທາງກັບບ້ານເຮົາ. ບ່າວບຸນນຳຄິດວ່າຊິແມ່ນທາງຕິດທາງອັນເສັ້ນນີ້ເດ້ພີ່ນ້ອງ. ອັນນີ້ເປັນເສັ້ນທາງດຽວຈ້ຳອັນໄຊຍະບູລີເລີຍພີ່ນ້ອງ. ແຕ່ແລ້ວມາເບິ່ງອັນຕາມໂລເຄຊັນນີ້ ຕ້ອງແມ່ນບໍ່ຢູ່ແຄມໂຕນີ້ພີ່ນ້ອງເນາະ. ໜ້າຈະໄປຮອດ ແລ້ວມີສາມແຍກເຂົ້າໄປຕື່ມ ເຂົ້າໄປຕື່ມພີ່ນ້ອງ. ໂອ້ ໄກເດ້ ຢູ່ເຂດນອກພີ່ນ້ອງເນາະ. ເບິ່ງຕົວຈິງ ເພາະມື້ນີ້ກໍໄດ້ມາລະ ໄປມັນເຖິງທີ່ເລີຍ. ປາດໂທ້ ຄັນແມ່ນເຂດນີ້ໄດ້ຄັກແທ້ພີ່ນ້ອງ. ເພາະທາງອັນນີ້ຄືເອີ້ນເມືອງສັງທອງເນາະ. ເສັ້ນທາງຕົວນີ້ມັນ ເຂົາເຈົ້າເລີ່ມພັດທະນາອອກພີ່ນ້ອງ ເລີ່ມພັດທະນາ ເລີ່ມກໍ່ສ້າງ ເລີ່ມອີ່ຫຍັງຕ່າງ. ພີ່ນ້ອງເນາະ ວ່າກັນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວກໍມາຮອດນີ້ແທ້ໆ ພີ່ນ້ອງເນາະ. ນີ້ກໍຖືວ່າຍັງ ຖືວ່າເສັ້ນທາງເມືອງສັງທອງນະແມ່ນຕົວນີ້ພີ່ນ້ອງເນາະ. ຂຶ້ນໄປທາງໄຊຍະບູລີ ເຮົາໄປທາງນີ້ ໄປທາງຫຼັງພຸ້ນພີ່ນ້ອງເອີຍເນາະ. ນີ້ ແລ້ວບັດນີ້ຫັ້ນ ເຮົາຊິອອກຈາກເສັ້ນທາງຕົວນີ້ ກໍຖືວ່າອອກຈາກເສັ້ນທາງໃຫຍ່ນີ້ 13 ກິໂລພີ່ນ້ອງ ສະແດງວ່າໄກເດ້ເນາະ. ຄິດວ່າຢູ່ແຄມທາງອັນນີ້ບໍ່ແມ່ນເນາະ. ນີ້ ເຫັນບໍ່ ອັນນີ້ເຮົາຈະໄດ້ແຍກອອກໄປນີ້ ນີ້ ທາງເມືອງສັງທອງນີ້ ຕົວນີ້ ທາງແຄມນີ້. ແຕ່ດຽວນີ້ຫັ້ນເຮົາຈະໄປ ກຳລັງສະແດງຜົນລັບສຳລັບ 18.188637 102.2451 ຖືວ່າຍັງຢູ່ 13 ຕາມເສັ້ນທາງຂອງຄຸນ ຍັງ 13 ກິໂລແມັດພີ່ນ້ອງເນາະ. ເຮົາລ້ຽວເຂົ້ານີ້ນະ ຖືວ່າໄກສົມຄວນເດ້ເນາະ. ໄປເບິ່ງ ແລ້ວກໍໃຫ້ມັນຈ້ຳເລີຍພີ່ນ້ອງເອີຍ. ນີ້ ອັນນີ້ທາງເມືອງໄຊຍະເຮົາ ທາງເມືອງສັງທອງນະເນາະ ທີ່ເຂົາເຈົ້າກຳລັງພັດທະນາ ກຳລັງຫຍັງຕ່າງນະ. ແຕ່ວ່າອັນນີ້ມັນອອກຈາກເສັ້ນນີ້ພີ່ນ້ອງເອີຍ ມຸ່ງໜ້າເຂົ້າໄປທາງພູພະນັງພີ່ເນາະ. ນີ້ ອັນນີ້ທາງເມືອງສັງທອງ ທາງເມືອເຮົາພີ່ນ້ອງເອີຍ. ເຮົາກໍອອກຈາກເສັ້ນນີ້ໄປພີ້ບາດນີ້ 13 ກິໂລເມດ ຖືວ່າຍັງ 13 ກິໂລແມັດ ຖືວ່າຫ່າງຈາກອັນ ທາງອັນໂຕນັ້ນຫັ້ນນະ ທາງເມືອງສັງທອງ 13 ກິໂລແມັດພີ່ນ້ອງເອີຍ. ແຕ່ວ່າກໍຈະເປັນເສັ້ນທາງດີແນວນີ້ໄປຕະຫຼອດພີ່ນ້ອງເນາະ. ແຕ່ກໍບໍ່ແນ່ ເຮົາເບິ່ງ ໜ້າຈະແມ່ນເນາະພີ່ນ້ອງເນາະ ໜ້າຈະແມ່ນແບບນີ້ເລີຍແຫຼະ. ຖືວ່າອອກຈາກເສັ້ນທາງໄປໄຊຍະເຮົາ ເສັ້ນທາງລຽບແຄມຂອງຫັ້ນນະ. ຖືວ່າອອກໄປນີ້ 13 ກິໂລແມັດ ກໍຊິເປັນທາງຍ່າງແນວນີ້ໄປເລີຍແຫຼະພີ່ນ້ອງ ເບິ່ງນີ້ນະ. ເພາະເຫັນຕາມຄລິບເນາະ ເພິ່ນຣີວິວກັນນະ ເປັນແນວນີ້ ນີ້ ໄປພຸ້ນລະ. ອັນນັ້ນ ອັນສາຍພູພະນັງພີ່ນ້ອງເນາະ ສາຍພູພະນັງ. ໂຕນັ້ນໜ້າຈະເປັນຢູ່ທາງຫຼັງພຸ້ນແຫຼະ ຂຶ້ນໄປເໜືອພຸ້ນແຫຼະເນາະ. ໄປເບິ່ງຫາຮອດໃຫ້ເຫັນຕົວຈິງເລີຍພີ່ນ້ອງເອີຍ. ສິບປາກເວົ້າບໍ່ທັນໜຶ່ງຕາເຫັນ. ນີ້ ເຂົ້າມາທາງນີ້ ເສັ້ນ ສັ້ນທາງກໍໂອເຄຢູ່ພີ່ນ້ອງ ແຕ່ວ່າໄປເບິ່ງຕົວຈິງເນາະ ວ່າຊິຄືຢູ່ໃນຄລິບບໍ່. ຄວາມຍາວນີ້ ຄວາມກວ້າງເນາະ 22 ແມັດ ຫຼືວ່າ 22 ເມດພີ່ນ້ອງເນາະ. ຄວາມຍາວຫັ້ນໄປທາງຫຼັງຫັ້ນ 90 ແມັດພີ່ນ້ອງເນາະ 90 ແມັດ. ນີ້ເປັນເສັ້ນທາງໄປແນວນີ້ກະເບິ່ງແລ້ວກະໂອເຄເດ້ເນາະ ໃນເສັ້ນທາງ. ຂ້າງໆນີ້ກະຊິເປັນແບບປ່າ ແບບອັນທົ່ງໄຮ່ທົ່ງນາ. ຖືວ່າຫ່າງຈາກນະຄອນຫຼວງວຽງຈັນນີ້ 48 ກິໂລແມັດພີ່ນ້ອງເນາະ. ໄລ່ 50 ເລີຍຊະ ເພາະວ່າມື້ກີ້ນີ້ເຮົາມາຮອດອັນສາມແຍກເກົ້າລ້ຽວຫັ້ນນະ ກໍຖືວ່າ 48 ກິໂລແມັດ ໄລ່ປະມານ 50 ກິໂລແມັດເລີຍຊະເນາະ ຫ່າງຈາກຕົວເມືອງ. ອັນນີ້ເຂົ້າໄປ ເຂົ້າໄປຈັ່ງຊີ້ແຫຼະພີ່ນ້ອງ ໜ້າຈະໄປຮອດພຸ້ນເລີຍແຫຼະເນາະ. ໄປ ພົບກັນແຕ່ລະໄລຍະເນາະ. ເຮົາເດີນທາງມາເລື້ອຍໆ ຍັງ 7 ກິໂລກວ່າພີ່ນ້ອງເອີຍເນາະ. ກໍຖືວ່າພາບບັນຍາກາດນີ້ ໂອ້ ກໍຖືວ່າງາມເດ້ພີ່ນ້ອງເນາະ. ນີ້ ຄືຈັ່ງຊີ້ແຫຼະ ທົ່ງໄຮ່ທົ່ງນາພີ່ນ້ອງເອີຍ. ຄືເພິ່ນວ່າລະ ຍາມເຂົ້າໄຮ່ເຂົ້ານາ ຖືວ່າຫອມ. ດຽວໄປເບິ່ງກັນເນາະ. ແຕ່ວ່າເສັ້ນທາງນີ້ກໍເປັນເສັ້ນທາງປູຢາງຈ້ຳເລີຍພີ່ນ້ອງເນາະ. ນີ້ ລຽບພູພະນັງຂຶ້ນມາ ພູພະນັງໜ້າຈະຢູ່ດ້ານຫຼັງເນາະພີ່ນ້ອງເນາະ. ຖືວ່າວິວງາມເດ້ພີ່ນ້ອງເອີຍ. ເລີ່ມເຫັນບ້ານ ເລີ່ມເຫັນຫຍັງແລ້ວບາດນີ້ ນີ້ ເຫັນບ້ານໄຮ່ບ້ານສວນເຂົາເຈົ້າເນາະ. ທາງນີ້ງາມພີ່ນ້ອງ ພາບບັນຍາກາດດີຢູ່ເດ້ ນີ້. ໄຫນ ເລີ່ມເປັນເຫັນບ້ານ ເຫັນ ອັນນີ້ບ້ານຫຍັງນີ້? ບ້ານນາຫອຍ. ນີ້ ຄືຊິແມ່ນໃກ້ບ້ານນາຫອຍມາເນາະ. ໂອ້ ໜອງດອກບົວ ທາງນີ້ສະດວກງາມພີ່ນ້ອງເອີຍ. ເດີນທາງຕໍ່ເນາະພີ່ນ້ອງເນາະ. ພາບບັນຍາກາດຂ້າງໆກໍຖືວ່າໂອເຄຢູ່ເດ້ເນາະ ງາມພີ່ນ້ອງເອີຍ. ເນາະ ເປັນບ້ານ ເປັນເຮືອນ ເປັນເຮືອນຮ້າງເນາະ ດິນກວ້າງດີພີ່ນ້ອງເອີຍ. ໄປ ເດີນທາງຕໍ່ບາດນີ້. ໂອເຄພີ່ນ້ອງ ໃກ້ຈະຮອດແລ້ວບາດນີ້ ຍັງອີກ 900 ແມັດເທົ່ານັ້ນ. ໜ້າຈະຢູ່ເບື້ອງຂວານີ້ແຫຼະ. ເບິ່ງເດີ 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 900 ແມັດ. ອີກ 400 ເມດ ຈຸດໝາຍຂອງຄຸນຈະຢູ່ທາງຊ້າຍ. ໂອ້ຍ ເບື້ອງຊ້າຍພີ່ນ້ອງເອີຍ ຍັງອີກ 400 ແມັດ. ທາງໂຄດງາມເລີຍທາງນີ້. ກຳລັງສະແດງຜົນລັບສຳລັບ 18.188637 ໜ້າຈະແມ່ນຕົວນີ້ບໍ່? 102.245171 ຕາມເສັ້ນທາງ. ໂອເຄ ເຫັນແລ້ວພີ່ນ້ອງເອີຍ ນີ້ແມ່ນແທ້ ຈຸດໝາຍຂອງຄຸນຢູ່ທາງຊ້າຍ. ນີ້ພີ່ນ້ອງເອີຍ ນີ້ ໂອ້ ເຂົາຍັງບໍ່ມາປານນີ້. ເພາະວ່າແຊັດຫານ້ອງເພິ່ນແລ້ວ ເພິ່ນກໍວ່າຊິໃຫ້ພໍ່ມາໄຂເນາະ. ໂອ້ ເພິ່ນບໍ່ອ່ານຊ້ຳ. ປານກະໄດ້ເຂົ້າໄປເບິ່ງແລ້ວເນາະ ເຮົາກໍເຂົ້າມາເບິ່ງແລ້ວ. ພຸ້ນ ພາກັນຢູ່ນີ້ຫາເດີ. ນີ້ເບີເພິ່ນຢູ່ນີ້ກໍມີເດ້ນີ້ ເບີເຈົ້າຂອງຢູ່ນີ້. ນີ້ພີ່ນ້ອງ ນີ້ເບີເຈົ້າຂອງເພິ່ນເນາະ. ນີ້ເບີເພິ່ນ. ຕ້ອງການຂາຍດິນເນາະ. ໂອ້ ພີ່ນ້ອງ ຕິດນັ້ນແທ້ເນາະ ປິ່ນໜ້າໃສ່ທາງພູພະນັງແທ້ເນາະ. ງາມໆ. ເບິ່ງ ບ່າວບຸນນຳຊິພາທຸກຄົນເຂົ້າໄປເບິ່ງຂ້າງໃນກ່ອນເນາະ. ພີ່ນ້ອງ ໄປ ໄປເບິ່ງຂ້າງໃນ ເພິ່ນ ຂໍອະນຸຍາດບັດກຳເດີ ເພິ່ນບໍ່ໄດ້ມາ. ເບິ່ງ ຊິໄດ້ເຂົ້າກ່ອນພີ່ນ້ອງເອີຍ. ຕອນນີ້ໄດ້ເຂົ້າມາຂ້າງໃນແລ້ວພີ່ນ້ອງເນາະ. ໜ້າທາງກໍຈະຖືກຢູ່ 22 ແມັດເນາະ ຕາມທີ່ເພິ່ນວ່າ 22 ແມັດ. ມຸງເບິ່ງໜ້າໄປທາງ ເບິ່ງອັນພູເຂົາພີ່ນ້ອງ ເປັນພູພະນັງເນາະ ອັນນັ້ນນະ. ນີ້ ຢູ່ຂ້າງນີ້ກໍຈະມີເຮືອນຫຼັງໜຶ່ງນີ້. ໂອ້ ບໍ່ໂດດດ່ຽວເດ້ ຕິດກັບເສັ້ນທາງໃຫຍ່ພີ່ນ້ອງເອີຍເນາະ. ນີ້ ໂອ້ ຢູ່ນີ້ມີຕົ້ນໄມ້ຂ່າອີກພີ່ນ້ອງເອີຍ. ໂອ້ ສຸດໄຟໂຊລາເຊວແບບອັນເຜົາຕົງເຫຼືອງເຮົາ. ນີ້ ອັນນີ້ເປັນສານເຈົ້າເພິ່ນເນາະ. ຕົ້ນໄມ້ຂ່າ ໂອ້ໂທ້ ຕົ້ນບັກໃຫຍ່ພີ່ນ້ອງເອີຍເນາະ. ມາເບິ່ງຕົວຈິງເລີຍມື້ນີ້ ໄດ້ມາເບິ່ງຕົວຈິງເລີຍ. ອັນນີ້ກໍຊິເປັນ ປາດໂທ້ ໄມ້ຂ່າຈັກຊອງພີ່ນ້ອງເບິ່ງເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ຍ ຫຼາຍງານເນາະພຸ້ນນະ. ງາມເດ້ພີ່ນ້ອງເອີຍ. ດິນກວ້າງພີ່ນ້ອງເນາະ ໜ້າທາງກວ້າງຢູ່. ນີ້ ເຂົ້າມາທາງນີ້ ເລິກເຂົ້າມາທາງນີ້. ອັນນີ້ບ່ອນຈອດລົດ. ຕົ້ນໝາກໄຮເດ້ນີ້ ຕົ້ນໄມ້ໄຮເດ້ນີ້. ນີ້ ບ່ອນຈອດລົດ. ນີ້ເປັນທີ່ພັກເພິ່ນ ທີ່ພັກກໍມີແອ ໜຶ່ງຫ້ອງນອນເດ້ພີ່ນ້ອງເນາະ. ນີ້ ໜຶ່ງຫ້ອງນອນ ເປັນຫ້ອງແອ. ນີ້ ຕາມຄລິບເລີຍເນາະ ຕາມຄລິບແທ້ໆ. ນີ້ ເປັນໜຶ່ງຫ້ອງ ປູກະເບື້ອງ ດອກໄຟ. ອັນນີ້ບ່ອນຈອດລົດເນາະ ຈອດລົດໜຶ່ງຄັນ. ນີ້ທາງຫຼັງບ້ານເນາະ. ໄປເບິ່ງນ້ອງປາກັນເບິ່ງ. ນີ້ຕູບນັ່ງຫຼິ້ນ ຫ້ອງນ້ຳສອງຫ້ອງ ຫ້ອງນ້ຳໜຶ່ງຫ້ອງ ສອງຫ້ອງ. ມາເບິ່ງນຳກັນເລີຍເດີແມ່ເດີ. ນີ້ ທຸກຊອກທຸກມຸມເລີຍ. ທາງນີ້ກໍຈະມີໜອງເນາະ. ນີ້ ໂອ້ ລ້ຽງປາ ນ້ຳຖືວ່າບໍ່ຂາດເນາະ. ນີ້ ຖືວ່າສຸດກັບນີ້ເນາະ. ທາງອ້ອມນັ້ນກໍຊິເປັນນາ ອ້ອມຊິເປັນນາ. ນີ້ ໂອ້ ຄົມກະເດົາເດ້ນີ້. ຄົມກະເດົາເຕັມເລີຍນີ້. ທາງກໍຊິສຸດນີ້ເນາະ. ດິນອີ່ຫຍັງຕ່າງສຸດນີ້ ຕາມທີ່ເຫັນ ອັນນີ້ເປັນໜອງ. ນີ້ ເຮືອນກຳລັງໃຫຍ່ຢູ່ເນາະ. ໜຶ່ງຫ້ອງນອນ ສະດວກສະບາຍ. ນີ້ທາງຫຼັງ ອັນນີ້ທາງຂຶ້ນ ທາງອອກທາງຫຼັງເນາະ. ໂອ້ ອັນນີ້ແມ່ນໝາກໝອນເດ້ນີ້. ໂອ້ ໝາກໝອນເປັນໝາກລະ. ອັນນີ້ຫົວຂ່າຢູ່ທາງນີ້ ອັນນີ້ຜັກເນົ່າ ຜັກເນົ່າ. ໂອ້ ພີ່ນ້ອງ ຫຼາຍເນາະ. ໃນຫ້ອງນ້ຳກໍໂອເຄລະ. ນີ້ຖັງນ້ຳ ໄດໂອໂຕ້ ກໍຖືວ່າເປັນບ້ານສວນເນາະ. ທາງຫຼັງກໍຈະມີໜໍ່ໄມ້ອີ່ຫຍັງຕ່າງນີ້. ກຳແພງຢູ່ນີ້ເນາະ ຖົມຮອດນີ້. ໂອ້ ແມ່ນທາງນີ້ພີ່ນ້ອງ ທາງກົກກ້ວຍມານີ້. ບ່າວນຳຂໍອະນຸຍາດເບົາແປັບໜຶ່ງກ່ອນ. ໂອເຄພີ່ນ້ອງເອີຍ ບາດນີ້ກໍຊິອ້ອມກັບໄປເບິ່ງ ອັນນີ້ເປັນບ່ອນຄືວ່າເນາະ ໄປເບິ່ງທາງນີ້ຕື່ມໜ້ອຍໜຶ່ງກ່ອນ. ໂອ້ ຄົມກະເດົາພີ່ນ້ອງເອີຍ ໝາກຄໍນີ້ ຕົ້ນໝາກຄໍກໍໃຫຍ່ເປັນໝາກແລ້ວເດ້ພີ່ນ້ອງເອີຍ ພຸ້ນ ໝາກຄໍເນາະ. ນີ້ ໝາກຄໍເປັນໝາກແລ້ວ ບໍ່ຈຳເປັນຕ້ອງປູກ ໄດ້ກິນແລ້ວ. ພຸ້ນນະ ໜໍ່ກໍຕຳແຄມ ມີໜໍ່ ມີນ້ຳ ທຸກຢ່າງເລີຍພີ່ນ້ອງເອີຍເນາະ. ນີ້ ສະດວກສະບາຍ. ອັນນີ້ກໍ ດ້ານເທິງ ນອກໄຟ. ສຸດຍອດເລີຍ. ບ່ອນຈອດລົດ ທີ່ພັກຜ່ອນ ກໍຖືວ່າບໍ່ອັນນັ້ນເດ້ພີ່ນ້ອງ ບໍ່ຢູ່ເຂດນອກ. ທາງນີ້ກໍເປັນເຮືອນຄົນເນາະ ເຮືອນຄົນ. ທາງນີ້ໄປກໍຊິແມ່ນ ໜ້າຈະແມ່ນເລີ່ມບ້ານ ເພາະໄດ້ຍິນສຽງຄົນຫຼາຍແລ້ວເນາະ. ກໍຖືວ່າສະຫຼຸບລວມແລ້ວພີ່ນ້ອງເອີຍ ກໍຖືວ່າບັນຍາກາດໂອເຄເນາະ ດິນກວ້າງເນາະ ທຳມະຊາດຕິດກັບພູຜະໜັງ. ຕອນເຊົ້າຈະເຫັນໝອກຂຶ້ນແທ້ໆແບບນີ້ເນາະ. ອັນນີ້ມັນຕົ້ນ ໂອ້ ເບື້ອງເພິ່ນແລ້ວເນາະ ມີຕົ້ນຂ່າ ນີ້ ຢູ່ກັບທຳມະຊາດອີ່ຫຼີພີ່ນ້ອງເອີຍ. ທາງກໍທາງຢ່າງດີເນາະ ຖືວ່າອອກຈາກເສັ້ນທາງອັນເມືອງສັງທອງເນາະ ທີ່ວ່າເສັ້ນທາງໃຫຍ່ໄປທາງອັນໄຊຍະບູລີ ນະຄອນຫຼວງຫັ້ນນະພີ່ນ້ອງ ກໍຖືວ່າ 13 ກິໂລແມັດເນາະ ເຂົ້າມາໃນນີ້ ກໍບໍ່ໄກພໍປານໃດພີ່ນ້ອງເນາະ. ເສັ້ນທາງຖະໜົນກໍທຸກຢ່າງ ອັນນັ້ນເດ້. ໂອ້ ນີ້ບ້ານກໍຢູ່ຫັ້ນລະ ເບິ່ງບ້ານຫຍັງພີ່ນ້ອງ ອ່ານນຳກັນດູ. ບ້ານທ່ານາ ຫຍັງເກາະ ເພາະວ່າດຽວນີ້ບ່າວບຸນນຳເບິ່ງບໍ່ເຫັນແຈ້ງພີ່ນ້ອງ ເພາະວ່າມັນແດດຮ້ອນເນາະພີ່ນ້ອງເນາະ. ເບິ່ງຢູ່ໃນກ້ອງບໍ່ແຈ້ງ. ນີ້ຈະປະມານນີ້ເດີແມ່ເດີ. ໄປ ເອົາໄປເບິ່ງທາງນອກເນາະ ເອົາໄປເບິ່ງທາງນອກກ່ອນ. ນີ້ພີ່ນ້ອງເນາະ ນີ້ເປັນທາງນອກ ດ້ານນອກ ອັນນີ້ທາງດ້ານໃນ. ໂອ້ ມີຕົ້ນໄມ້ໃຫຍ່ສອງຕົ້ນ ໜຶ່ງ ສອງ ອັນນັ້ນຕົ້ນແມ່ນຫຍັງອັນນັ້ນນະ ກຳລັງດອກ. ປະມານນີ້ເດີແມ່ເດີ. ນີ້ ຫັ້ນກະເປັນບ້ານຄົນລະເນາະ ຝັ່ງນັ້ນຈະເປັນບ້ານຄົນ. ນີ້ກະຍັງເປັນດິນວ່າງ ເຂົາເຈົ້າໄປພຸ້ນ ເປັນບ້ານຄົນໄປແລ້ວເດ້ນັ້ນເນາະ. ຝັ່ງນີ້ກະເລີ່ມຂະຫຍາຍຕົວເປັນບ້ານມາທາງນີ້ພີ້ແລ້ວ. ກະຖືວ່າເສັ້ນທາງກະຖືວ່າໂອເຄ. ໂອ້ ຢູ່ແບບນີ້ ມີໄຮ່ມີນາພີ່ນ້ອງເນາະ. ຍາມນາກະຊິແມ່ນ ຝັ່ງນີ້ກະນາກະເຕັມ. ກົບຂຽດນີ້ຄືຊິ ໂອ້ໂຫ ສຸດຍອດລະນີ້ ທາງນີ້ເນາະ. ຝັ່ງນັ້ນຄືວ່າອ້ອມນາພີ່ນ້ອງ ນາອ້ອມນີ້ເລີຍ. ທາງນັ້ນກໍຊິເປັນບ້ານ ນີ້ເລີ່ມເປັນບ້ານໝົດເລີຍ. ພີ່ນ້ອງເອີຍ ແນວນັ້ນເນາະແມ່ເນາະ. ຖືວ່າລູກມາເກັບພາບບັນຍາກາດມາຮອດຈຸດນີ້ ກໍຖືວ່າຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີແມ່ເດີ. ຕອນນີ້ກໍເປັນເວລາ 1 ໂມງ 2 ນາທີ ຊິໄດ້ກັບໄປສົ່ງອໍເດີຢາກ່ອນບາດນີ້. ຖືວ່າໄລຍະທາງມານີ້ 66 ກິໂລແມັດພີ່ນ້ອງ ຕັ້ງແຕ່ດົງຄຳຊ້າງພີ່ນ້ອງເນາະ ຕັ້ງແຕ່ດົງຄຳຊ້າງມາ ດົງຄຳຊ້າງມາຮອດນີ້ 66 ກິໂລພີ່ນ້ອງເອີຍ. ເຊິ່ງວ່າຈາກຈຸດນີ້ ຫ່າງຈາກນະຄອນຫຼວງວຽງຈັນກໍຖືວ່າປະມານ 50 ກິໂລ. ຈາກນີ້ໄປຫາເສັ້ນທາງແບ່ງ ເສັ້ນທາງໃຫຍ່ໄປໄຊຍະບູລີ ໄປຫານະຄອນຫຼວງ ກໍຖື 13 ກິໂລເນາະພີ່ນ້ອງເນາະ. ແລ້ວກໍເປັນທາງຍ່າງເຂົ້າມາເນາະ ມາຕິດແຄມທາງນີ້ເລີຍ ພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.